ໂອ້ຍ ລົງທຳແມ ຜູ້ສາວບໍ່ມັກກໍຍັງເຂົ້າມາໃກ້ຢູ່ ຈັກຊິຢູ່ຫຍັງ. ຢ້ານລາວບໍ່ ຄັນບໍ່ຢູ່ໃກ້ລາວ ຢ້ານລາວບໍ່ໃຫ້ກິນເຂົ້ານຳ. ອໍ ລາວຊິໃຫ້ກິນເຂົ້າຢູ່ດອກ ໃຫ້ລາວກິນຢູ່ລະບໍ່ເຂົ້ານະ? ໃຫ້ຢູ່ເນາະ. ເອີ ດຽວວ່າຊິບໍ່ໃຫ້ລາວມາກິນນຳ ລາວຊິນັ່ງໄຫ້ຢູ່ນີ້. ໄຫ້ແລ້ວ ກໍຊິນີ້ແຫຼະ ຊິ ບໍ່ມີແນວເຊັດນ້ຳຕາໄດ໋ ຄັນຊິໄຫ້ຢູ່ນີ້. ຖອນມັນຕົ້ມກິນເລີຍແຫຼະ. ຄັນຊິວ່າບໍ່ແຊບກໍຈັກຊິວ່າຈັ່ງໃດເນາະ ຕົວເອງຕຳເນາະ. ໂຕກິນແຕ່ຕຳບັກຫຸ່ງເດີ ປາກັບໄກ່ເອົາໄວ້ໃຫ້ອ້າຍເດີ. ເອັກວ່າປານນັ້ນບໍ່ອ້າຍ? ແຊບເນາະ ແຊບ ແຊບ ແຊບຫຼາຍ. ມາເດີ ທຸກຄົນ ຕອນນີ້ອ້າຍໝັ້ນຄົນເດີນທາງກັບອ້າຍຫວດເນາະ. ສະບາຍດີ ອັນນີ້ຄືອ້າຍຫວດເນາະ ບ່າວຜູ້ໄທຝັ່ງລາວເດີພີ່ນ້ອງນະ. ເພິ່ນຊິພາໄປຫາສາວທາງໃດເນາະນີ້? ສາວບ້ານວັງໄຮເດ້ ສາວອັດສະພອນ. ວ້າ ສາວຜູ້ໄທອັດສະພອນ ສາວຜູ້ໄທອັດສະພອນພີ່ນ້ອງ. ສາວຜູ້ໄທມີແຕ່ຄົນງາມໆ ສັບໆເນາະ. ເຮົາຊິໄປເບິ່ງນຳກັນເນາະພີ່ນ້ອງ. ມື້ນີ້ມາກັນສາມຄົນເນາະ ບ່າວໝັ້ນຄົນເດີນທາງ ແລ້ວກະບ່າວຫວດຜູ້ໄທຝັ່ງລາວເນາະ. ເພິ່ນພາໄປຄຸຍຜູ້ສາວເນາະມື້ນີ້. ໄປທຸກຄົນ ດຽວເຮົາໄປເບິ່ງນຳກັນເນາະ. ໂອເຄ. ບັນຍາກາດດີເນາະບ່າວເນາະ. ໄປກ່ຽວເຂົ້າຊ່ອຍຜູ້ສາວບໍ່ບັດນີ້ເລີ? ຍັງວ່ານີ້ແຫຼະ ເຮັດກິນແລ້ວ ແລ້ວກໍຍັງໄປກ່ຽວຊ່ອຍ. ເອີ ເອົາກິນເຂົ້າອີ່ມທ້ອງກ່ອນ ເດີ. ນີ້ ຖ້າມາອັດສະພອນ ຜູ້ໃດຢາກຮູ້ຈັກຜູ້ສາວອັດສະພອນ ແມ່ນຕ້ອງຖາມເພິ່ນເດີນີ້ ເພິ່ນຮູ້ຈັກເບິດແຖວນີ້ນະ. ເບິດໝູ່ບ້ານ ເບິດໝູ່ບ້ານເລີຍ. ໂອ້ຍ ຂະໜາດນັ້ນ. ເດ້ ເພິ່ນຊື້ເຄື່ອງມາຝາກຜູ້ສາວເນາະນີ້ເນາະ. ຜູ້ສາວວ່າຢາກກິນນ້ຳ. ອໍ ແນວຢູ່ໃນກິນນຳ ໃນລົດນຳ ມີຕຳບັກຫຸ່ງນຳ. ອໍ ໄປທຸກຄົນ ດຽວອ້າຍຫວດຈະພາໄປເບິ່ງເນາະ. ຜູ້ສາວກຳລັງຍ່າງມາລະ. ປາເຮົາໄປແລ້ວ ໄວ້ຫັ້ນກ່ອນບໍ່? ເດ້ ພໍໄດ້ເຫັນຜູ້ສາວແລ້ວຍ່າງປະໝູ່ປະຄູ່ໂລດເນາະ. ໂດດໄປກ່ອນໂລດຄົນແນວນີ້. ໂອ້ຍ ບໍ່ໄດ້ ບໍ່ໄດ້ ບໍ່ໄດ້. ໄມ້ລ້ຽວຢູ່ໃສເນາະ? ເດ້ເນາະ. ໂອ້ ທາງນີ້ບໍ່ມີໄຮ່ເດີທຸກຄົນເດີ ມີແຕ່ທົ່ງນາເບິດເລີຍເນາະ ບໍ່ຄືທາງເຊໂປນເນາະ. ຖາມແດ່ເອັກ ຄືແຖວນີ້ເພິ່ນມີແບບເອົານັກຮຽນມາຫຼາຍໆຄົນແຫຼະ ມາກ່ຽວເຂົ້ານຳດຽວມີບໍ່? ມີ ມີຄືກັນເນາະ. ຄູອາຈານຍັງວ່ານນັກຮຽນຄືກັນ. ອໍ ມີຄືກັນເນາະ. ຢູ່ທາງພຸ້ນກໍມີບໍ່ເຄີຍ? ມີແລ້ວ. ແບບອາຈານເຂົາເຈົ້າຂໍແຮງງານນະ ວ່າມື້ໃດວ່າງໆ ຈັ່ງຊີ້ນະ. ປັບໝາກສິບເລີຍບໍ່? ປັບໝາກສິບເລີຍ. ໂອ້ ຜູ້ສາວມາແລ້ວ. ສະບາຍດີຜູ້ສາວ. ໂອ້ ຜູ້ສາວຊື່ຫຍັງເນາະນີ້? ປັດຖາ. ຮະ? ສາວປັດຖາ. ສາວປັດຖາ. ອໍ ຊື່ດິນຊື່ນາບໍ່? ມື້ນີ້ບໍ່ໄດ້ເຂົ້າໂຮງຮຽນບໍ່? ບໍ່. ມາກ່ຽວເຂົ້າ. ໂອ້ ຜູ້ງາມແທ້ເນາະຜູ້ສາວ. ງາມບໍ່ໄດ້ແຕ່ງ. ໂອ້ ຊີ້ແຫຼະ ງາມແບບທຳມະຊາດເລີຍເນາະ ບໍ່ຕ້ອງແຕ່ງກໍໄດ້ ຄົນງາມຢູ່ແລ້ວ. ເບິ່ງເນາະ. ໂອ້ ເດ ລາວມີແນວກ່ຽວເຂົ້າມາພ້ອມເນາະ ລາວມາກ່ຽວເຂົ້າມື້ນີ້ນະ ກໍເລີຍມາເບິ່ງວິຖີຊີວິດສາວປັດຖາ. ປັດຖາ ຜູ້ງາມແທ້ເນາະ. ກ່ຽວເຂົ້າ ຮັບຈ້າງອີກບໍ່? ບໍ່ແມ່ນໄດ້ກ່ຽວນາຕົວເອງກໍເນາະ. ບໍ່ແມ່ນນາ. ອໍ ເຈົ້າໄປຮັບຈ້າງມື້ນີ້ນະ? ແມ່ນ. ອໍ ຮັບຈ້າງໄຮ່ດຽວແລ້ວກະ ເອີຍ ຊີ້ເນາະ ມາຊ່ອຍນາ ນາຈຸ້ມແຫຼະ. ອໍ ເຂົາມາເຮັດຊ່ອຍຊື່ໆນີ້ນະ. ຕອນນີ້ຜູ້ສາວຈະພາບ່າວລະເອັກ ແລ້ວກະບ່າວຫວດເນາະ ບ່າວໝັ້ນເຂົ້າຖຽງເນາະ. ອັນນີ້ເພິ່ນໜ້າຈະມາແຕ່ຕະຫຼາດ ຫຼືວ່າມາແຕ່ກ່ຽວເຂົ້າເນາະ. ໂອ້ ນີ້ຖຽງນາຜູ້ສາວເນາະ. ບັດນີ້ຊິພາມາເບິ່ງສາວຜູ້ໄທອາດສະພອນເດີພີ່ນ້ອງ ມີແຕ່ຄົນງາມໆເນາະ ສາວຜູ້ໄທ ງາມກວ່າສາວບຣູເນາະ. ອໍ ອັນນີ້ເນາະ ຖຽງນາ ເຈົ້ານອນນີ້ເລີຍບໍ່? ບໍ່. ເອີ ຍາມມື້ແລງກະເມືອຊີ້ບໍ່? ອໍ ນີ້ ງາມເນາະ. ໂອ້ ນີ້ເດັກໆຫຼາຍເລີຍເນາະ ມານາທຸກຄົນເນາະ. ຍັງມີຜູ້ມາເຮັດນຳບໍ່? ມີອີກຜູ້ໜຶ່ງບໍ່? ນີ້ ເບິ່ງແນ່ ເບິ່ງແນ່ ໜ້າຮັກນ້ອງກະ ສາວຜູ້ໄທເປັນຕາແພງ. ເບິ່ງເນາະ ວິທີຈີບສາວ ວິທີຄຸຍສາວ ເບົາ 16 ປີແລ້ວ ເບົາຜູ້ໄທຝັ່ງລາວເນາະ. ໂອ້ ລາວມີສະເຕັບການຄຸຍສາວເດີເນາະ ແບບອ່ອນຫວານນິ້ມນວນນະ. ຜູ້ສາວກໍເລີຍແນມກ້ອງລາວເນາະ. ສຳລັບເຮົານີ້ເວົ້າບໍ່ຄືຈັກໜ່ອຍ ຜູ້ສາວກໍບໍ່ເບິ່ງແຫຼະ. ສະບາຍດີ ສະບາຍດີ. ເຮົາເອົານີ້ໃຫ້ໂຕກິນ ແລ້ວໂຕບອກວ່າໃຫ້ອ້າຍກິນຜັກຈັ່ງຊີ້ນະ ກິນແຕ່ຜັກ. ລາວຊິແຕ່ງກັບເຂົ້າສູ່ກິນເດີມື້ນີ້ ລາວຊິຕຳບັກຫຸ່ງອີ່ຫຍັງນີ້ແຫຼະທຸກຄົນ. ມາ ດຽວເຮົາມາຊິມນຳກັນ ຝີມືສາວຜູ້ໄທ ອາດສະພອນເນາະ. ມາເບິ່ງສາວຜູ້ໄທເຮັດກິນນຳກັນເດີພີ່ນ້ອງ. ເດີ ມີກໍບອກເດີ ເຮົາໄປຊື້. ລາວກຳລັງຊິລ້າງຜັກລ້າງຫຍ້ານີ້ລະ. ນ້ອງແທ້ບໍ່? ຄືໜ້າຕາຄ້າຍກັນ ຫຼານບໍ່? ອັນນີ້ເປັນໝ່ອງເຮັດກິນເນາະ ຢູ່ຖຽງນາຂອງເພິ່ນ. ເພິ່ນຂຶ້ນມາຜູ້ດຽວ ຄືຊິເປັນນີ້ຫາຄັນບໍ່ໄດ້ກິນ. ຫຼາຍເມນູສອງຢ່າງ. ອັນນີ້ຖຽງນາທີ່ເພິ່ນຢູ່. ມື້ແລງລາວກໍຊິມານອນນີ້ເນາະທຸກຄົນເນາະ. ຜູ້ໃດຢາກມາຫາລາວກໍມາເດີພີ່. ໂອ້ ພີ່ນ້ອງ ພໍຂຶ້ນຖຽງກໍຍາດກັນອີກເນາະ. ຜູ້ໜຶ່ງຢາກຂຶ້ນ ຜູ້ໜຶ່ງຢາກລົງ ບາດນີ້ ເອົ້າ ເຮັດກັນສອງຄົນ. ນົກຢູ່ຫັ້ນຕີນແຫ້ງເດ້ ໄປເດ້. ໂອ້ ນົກບໍ່ຢູ່ນີ້? ມີແຕ່ຮັງນົກ. ມີແຕ່ຮັງບໍ່ ມີນົກນຳ. ອັນນີ້ຮັງນົກຫຍັງວະ? ເອີ ເປັນອັນນີ້ຂ້ອຍກໍບໍ່ຮູ້ ແຂວນຕະລຸດຕະລານນີ້ຄັກ. ຈົນນຳຜູ້ສາວຂຶ້ນຖຽງພຸ້ນ. ແມ່ນ. ໂອ້ຍເນາະ ນຳຂຶ້ນຖຽງ ຢືນຢູ່ໄດ້ຄືກຸກ. ມາເບິ່ງວິຖີຊີວິດສາວຜູ້ໄທເນາະມື້ນີ້. ອັນນີ້ເອີຍເພິ່ນເຮັດຊອຍ. ເອີຍເພິ່ນມາເຮັດຊອຍເນາະ. ເອີຍເພິ່ນເອົາມາບໍ່ທັນ ຕົ້ມໄກ່ເຕັມໝໍ້ ຄືເລີລາຍເລີຍ. ຕົ້ມກະຕົ້ມກິນເອງເລີຍ ໄປກ່ຽວແລ້ວ. ຈັກປີລະສາວພັດທາ? 16 ປີ. ໂອ້ 16 ປີເນາະ. ຫາກໍເປັນສາວຂຶ້ນໃໝ່ເລີຍພີ່ນ້ອງ ສາວຂຶ້ນໃໝ່ແລ້ວຢູ່ພີ້. ໄປທີ່ນີ້ຖືກາໄຟໃໝ່ບໍ່? ແມ່ນ ກາໄຟບໍ່ມັນ ເຈົ້າເດ້. ກໍເປັນອາຈານບໍ່? ຜູ້ນັ້ນບໍ່? ເອີ ລາວເປັນອາຈານ. ອໍ ລາວ ໂອ້ ເປັນອາຈານ ເປັນອາຈານສອນ. ເອີ ສອນລູກສາວ ເປັນຄູສອນ. ອໍ ຄູສອນລູກສາວຜົມ ເນາະ. ເອີຍ ລົງທຳແມ ຜູ້ສາວບໍ່ມັກກໍຍັງເຂົ້າມາໃກ້ຢູ່ ຈັກຊິຢູ່ຫຍັງ. ຢ້ານລາວບໍ່ ຄັນບໍ່ຢູ່ໃກ້ລາວ ຢ້ານລາວບໍ່ໃຫ້ກິນເຂົ້ານຳ. ອໍ ລາວຊິໃຫ້ກິນເຂົ້າຢູ່ດອກ ໃຫ້ລາວກິນຢູ່ລະບໍ່ ເຂົ້ານະ? ໃຫ້ຢູ່ເນາະ. ເອີ ດຽວວ່າຊິບໍ່ໃຫ້ລາວມາກິນນຳ ລາວຊິນັ່ງໄຫ້ຢູ່ນີ້. ໄຫ້ແລ້ວ ກະຊິນີ້ແຫຼະ ຊິຖອນ ບໍ່ມີແນວເຊັດນ້ຳຕາໄດ໋ ຄັນຊິໄຫ້ຢູ່ນີ້. ຖອນມັນຕົ້ມກິນເລີຍລະ. ບໍ່ມີແນວເຊັດ. ສະບາຍດີ ສະບາຍດີ. ບ່າວຫວດຄັບ ລາວກຳລັງຖ່າຍທອດວິຖີຊີວິດຂອງນ້ອງໆຄັບ ເຮັດກັບເຂົ້າກັບນ້ຳ. ແມ່ນໆ. ໃຫ້ຕຳຊ່ວຍບໍ່? ຂຶ້ນມາແມ່. ອໍ ຂຶ້ນມາແມ່. ໂອ້ຍ ຢາກຂຶ້ນເດ້. ຢ່າເວົ້າຊື່ໆໄດ໋ນ້ອງວ່າ ຢ່າເວົ້າຊື່ໆໄດ໋ ຂຶ້ນມາແມ່ ຢ່າເດີເຈົ້າ. ຊິລົງໄປ ຂຶ້ນໄປຕຳຊ່ອຍຊະບໍ່ນີ້? ລົງແມ່ ບ່າວມັນ ຂ້ອຍຊິຂຶ້ນນີ້. ໂອ້ ໄລ່ເພິ່ນອີກເນາະ. ຢ່າແຫຼະ ບ່າວມັນຂຶ້ນແລ້ວ ຕ້ອງໃຫ້ບ່າວມັນເປັນຄົນຕຳຊ່ອຍແລ້ວບັດນີ້. ຢາກຂຶ້ນໄປຕຳຊ່ອຍຢູ່ ເປັນຄົນຊິມຊະ. ໄດ້ຢູ່ດອກ ລາວເຮັດເປັນຢູ່ດອກເນາະ. ລາວ ໃຫ້ລາວໂຊຝີມືລາວກ່ອນ ລາວຍັງບໍ່ທັນໄດ້ໂຊເນາະ. ອັນນີ້ຊິຕຳບັກຫຸ່ງບໍ່? ອໍ ແຊບໆ ວັນນີ້. ບັກຫຸ່ງລາວມີຢູ່ເດ້ ໃນກະລະມັງລາວ. ຊື້ມາຢູ່ບໍ່ຄະ? ຊື້ມາຢູ່ ຢ້ານເຈົ້າບໍ່ມີ. ຢ້ານບໍ່ມີເນາະ ກໍເລີຍຊື້ມາ. ຢ່າໃຫ້ນ້ອງໄດ້ລຶ້ງເດີ ນ້ອງລຶ້ງ ນ້ອງກໍເວົ້າຄຸຍເກັ່ງຄືກັນໄດ໋. ລາວຮຽນຢູ່ຫ້ອງໃດແລ້ວກໍ? ມ.6 ມ.6 ເນາະ ປີໜ້າກໍຈົບລະ. ອໍ ລາວເຂົ້າກ້ອງເປັນຄັ້ງແລກເນາະ ກໍຊິປະມານນີ້ແຫຼະທຸກຄົນເນາະ. ຖ້າລາວເຂົ້າກ້ອງດຸໆນີ້ກະສຸດຍອດເລີຍ. ຍັງມີບໍ່ຜູ້ສາວຢູ່ທົ່ງນານະ? ຍັງມີອີກບໍ່? ເອົາ ເຂົາຄືບໍ່ມານຳ? ອາຍກ້ອງ ເຂົາວ່າເຂົາຊິແລ່ນໜີ. ໂອ້ ເຂົາອາຍກ້ອງ. ຈິງໆນະ ເຂົານະອາຍກ້ອງ ແຕ່ເຂົາຢ້ານອ້າຍມາກກວ່າວ່າຊັ້ນ. ວ່າແລ້ວ ເຂົາບໍ່ໄດ້ອາຍດອກກ້ອງນະ. ເຂົາເຫັນກ້ອງປຶບ ເຂົາແລ່ນໃສ່ກ້ອງເລີຍ ແຕ່ເຫັນອ້າຍນະ. ໜ້າຕາໂຫດ ໂຫດຄືຫຍັງນີ້ ຄືໂຈນນີ້ ໃຜຊິເຂົ້າໄປຫາເນາະ. ພໍດີໄດ້ ຂ້ອຍຊິວ່ານີ້ມັນໂຈນຈັບເດັກນ້ອຍຕິ. ເອີ ຄືໂຈນນີ້ເນາະ. ແມ່ນຄວາມໂຕ. ຄັນໜ້າຕາຫຼໍ່ປານເກົາຫຼີນີ້ ຍັງເຂົາເຈົ້າຂຶ້ນມາຢູ່. ແມ່ນ ອັນນີ້ກໍບໍ່ມາ ແລ້ວກໍປົບຢ່າງດຽວ. ອັນນີ້ເກົາເລົາ ແລ່ນໜີຢ່າງດຽວເລີຍ. ມີລູກມືພ້ອມເນາະ. ທາງພຸ້ນລາວກຳລັງປະຊຸມເພີງຢູ່ຊັ້ນ. ດັງໄຟຄັບ ດັງໄຟຕົ້ມປາ. ເຮືອນຄົວກໍເປັນຕາຮັກເນາະ. ສວຍສາວປະທານ. ນ້ອງມືຍາວອີ່ຫຼີເນາະ ເປັນຕານັ້ນ ເປັນຕາສູງແທ້ເນາະ. ນ້ອງປະທານກຳລັງຕຳໝາກຫຸ່ງ. ມະນາວບໍ່ມີນ້ຳບໍ່ລະ? ນີ້ເຮົາຊື້ມາຜິດແລ້ວ ຊື້ຍີ່ຫໍ້ນີ້. ຄືບໍ່ມີນ້ຳເນາະ? ຊື້ໜ່ວຍໃຫຍ່ໂພດ ຊື້ນ້ອຍໆ ເຂົາຍຸບເຮີ ຍຸບເຮີ ແລ້ວຍຸບແຕ່ໜ່ວຍເຍີເຂົາກໍໄດ້. ຍຸບເຮີ ນີ້ ບໍ່ໄດ້ເຮ ບໍ່ໄດ້ ບໍ່ໄດ້ອັດຝາເນາະ. ບໍ່ໄດ້ອັດຝາ ນ້ອງກໍເປີດເຕັມທີ່ເລີຍວ່າຊັ້ນ ງັດຊະເຕັມທີ່ເລີຍ. ເອີ ໂຄສະນາກັນໃຫ້ຕົວນີ້. ລະວັງເດີ ອີຫຼ້ານ້ອຍ. ຫອມແທ້ ປາແດກນີ້ ຂອງລາວບໍ່ອີຫຼ້າ? ຂອງຫຍັງ? ຂອງໄທບໍ່? ສີນີ້ ຂອງລາວເດ້ ຝາຂຽວນີ້ຂອງລາວ. ຝາຂຽວຂອງລາວບໍ່? ແຕ່ມະນາວແທ້ ມັນບໍ່ມີນ້ຳ. ມະນາວບໍ່ມີນ້ຳ. ໄດ້ຜູ້ສາວຕຳ ຮະ ແຊບບໍ່? ແອມຫຼາຍ. ແຊບບໍ່? ແຊບ. ໂອ້ ເຈົ້ານີ້ຖ້າເປັນຜູ້ສາວຕຳນີ້ແຊບເບິດຄູ່ຄົນເນາະ. ໃສ່ເກືອຊື່ກໍແຊບ. ຄັນຜູ້ເຖົ້າຕຳນີ້ບໍ່ຢາກກິນ ໂອ້ຍ. ຜູ້ສາວຕຳແຊບປານໃດກໍວ່າບໍ່ແຊບ. ເດີ ລາວມາເຊໂປນນະ ຜູ້ເຖົ້າຕຳໃຫ້ກິນລະວ່າຈົນບໍ່ຢາກກິນລະວ່າ ອ້າຍບໍ່ເຄີຍກິນຕຳບັກຫຸ່ງ ບໍ່ກິນປາແດກອີກລະວ່າ. ໂອ້ຍ ຄົນແນວນີ້ກໍມີເນາະ. ໂພດໄປເນາະ. ອັນນີ້ຜູ້ສາວຕຳໃຫ້ລະວ່າ ໂອ້ ແຊບໆເນາະ. ສົດສອງບ່ວງນະນີ້ ສອງສາມບ່ວງນະ. ສົດຫຼາຍແລ້ວ ໝົດຊະກ່ອນນະ. ແຊບລະຊິສົດເບິດປາບ່າວຫວດກັບບ່າວເອກ. ເຮົາໄລ່ລົງ ເຮົາບໍ່ໃຫ້ຂຶ້ນນຳ ນັ່ງກໍຫົວຢູ່ແຕ່ຢູ່ຕົ້ນສາດ. ເຮົາວ່າບໍ່ຕ້ອງຂຶ້ນມາເດີສອງຄົນເຈົ້າ ເຮົາໄລ່ລົງເລີຍ ກໍຫົວຢູ່ຕະເງືອງລະງາງຢູ່. ຊິມໃຫ້ເຮົາເບິ່ງຈັກເທື່ອແດ່ ເປັນຈັ່ງໃດ? ເອົາມືຍຸບໂລດເດີອີ່ຫຼ້າ ຍຸບແບບຫຼາຍໆໂລດ. ນ້ອງວ່າເອົາສ່ຳນີ້ແຫຼະອ້າຍ ວ່າຊັ້ນ. ປາບັກສິບຢູ່ບໍ່ເຮີ້ຍ? ທຳມະດາ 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 ສະໄຕລາວຄືທຳມະດາ. ມັກສິບມັກເຊັບ ໂຕບໍ່ຕ້ອງມາເວົ້ານຳເຮົາວ່າຊັ້ນ. ມັກເຈັດກໍໄດ້ບໍ່? ມັກເຈັດກໍໄດ້. ຫຶ? ມັກກິນຈາງ. ໂອ້ ໂຕມັກກິນຈາງ. ໂອ້ໂຫ ມັກກິນຈາງ. ມາແລ້ວ. ອໍ ບໍ່ໄດ້ເຮັດແຈ່ວໃຫ້ເດີ ອັນ ໂອ້ ເປັນຫຍັງ ມີນ້ຳ ມີນີ້ລະ ມີຕຳລະ ມີຕຳບັກຫຸ່ງແລ້ວ. ໂອ້ ໜ້າກິນຂະໜາດເລີຍບັດນີ້. ກິນມາແລ້ວເດີພີ່ນ້ອງ. ຂອບໃຈສາວຄູ່ເພິ່ນກັບນ້ອງ. ຕ້ອງຂອບໃຈເພິ່ນຫຼາຍໆເນາະ. ເພິ່ນກຳລັງກ່ຽວເຂົ້າ ແລ້ວຍັງຂຶ້ນມາແຕ່ງກິນໃຫ້ບ່າວມັນອີກເນາະ. ໂອ້ຍ ແຊບ. ບໍ່ຫຼໍ່ກໍໃຫ້ຮູ້ໄປເດີຄົນນີ້. ບໍ່ຫຼໍ່. ຜູ້ສາວກ່ຽວເຂົ້າຢູ່ດີໆ ມັນຂຶ້ນມາແຕ່ງກິນໃຫ້ລາວເນາະ. ກິນເຂົ້າແລ້ວຍັງລົງໄປເບິ່ງນ້ອງໆກ່ຽວເຂົ້າ. ແມ່ນ. ເຫັນນ້ອງປະຊາວມີຫຼາຍຄົນຢູ່ພຸ້ນນະ. ເອົ້າ ກິນນຳກັນລະຫວາ? ເອີ ມາກິນໃຫ້ເບິ່ງ. ມີມາກິນນຳດຽວບໍ່ ສາວຄູ່? ມາ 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 ເອື້ອຍຄູ່ ກິນນຳດຽວ ກິນນຳກັນ. ເອົາເລີຍໄດ໋ ເພິ່ນເອົາ ເພິ່ນ ເອົາເລີຍ. ເພິ່ນຈະໃຫ້ນ້ອງນີ້ ໃຫ້ນ້ອງປະຊາກິນໃຫ້ເບິ່ງ ແຊບຫຼືບໍ່ແຊບ ກິນນຳນ້ອງນີ້ລະ ກິນນີ້ລະ. ເປີດປະຖົມມະເລີກກ່ອນເດີໂຕ. ກັບເຂົ້າລາວມີແຕ່ແນວແຊບໆເດີມື້ນີ້. ມີເພິ່ນໃຫ້ລະ ໃຫ້ຢູ່ໃນກິນນະ. ຕຳບັກຫຸ່ງ ແລະ ແກງປາ ຕົ້ມໄກ່. ໂອ້ ຕຳບັກຫຸ່ງ ແກງປາ ຕົ້ມໄກ່ພຸ້ນນະ. ມັນກໍສຸດແລ້ວເນາະ. ໂອ້ໂຫ. ເຂົ້າມາ ປາຢ່າງນີ້ເບົາໆ ເຜົາເດີ ເຂົ້າມາ ເຂົ້າມາ. ເພິ່ນເອົາໃຫ້ຊຸມເຈົ້າເອົາມາກິນແລງເສ ເພິ່ນວ່າ. ແມ່ນ. ມາ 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 ກິນເຂົ້ານຳຜູ້ສາວເດີ. ມາເດີພີ່ນ້ອງ ກິນເຂົ້າກັບສາວຜູ້ໄທອາດສະພອນເນາະ. ກິນເຂົ້າອາດສະພອນເທື່ອແລກເດ້ນີ້. ໂອ້ ບໍ່ໝັ້ນຍົກໂປ້ແລ້ວພຸ້ນນະ. ເອົາແນ່ບໍ່ເອກ. ແຊບເນາະ. ມາເດີ ລາໂຕແຊບຢູ່ບໍ່ຜູ້ເຮັດ? ແຊບຢູ່ບໍ່? ຄັນຊິວ່າບໍ່ແຊບກໍຈັກຊິວ່າຈັ່ງໃດເນາະ ຕົວເອງຕຳເນາະ. ໂຕກິນແຕ່ຕຳບັກຫຸ່ງເດີ ປາກັບໄກ່ເອົາໄວ້ໃຫ້ອ້າຍເດີ. ເອັກວ່າປານນັ້ນບໍ່ອ້າຍ? ແຊບເນາະ ແຊບ ແຊບ ແຊບຫຼາຍ. ມາເດີ ມາເດີ ພີ່ນ້ອງ ຜູ້ໃດທີ່ເບິ່ງຢູ່ກະມາກິນເນາະ. ເດີ ມາກິນເຂົ້າທ່ຽງນຳເບວເດີ ກັບນ້ອງປັດຖາ ຢູ່ທົ່ງໄຮ່ທົ່ງນາ ບ້ານວັງໄຮ່ ເມືອງອາດສະພອນ ແຂວງສະຫວັນນະເຂດ ນີ້ລະນະ. ຢູ່ໃນກິນແຊບໆ ທັງໝົດ. ສາວປັດຖາ ເອົາກະດູກໄກ່ມາປ້ອນລາວແດ່. ນ້ອງວ່າ ໃຫ້ກິນກະດູກໄກ່ໄດ້ບໍ່? ລາວບໍ່ມັກກິນຊີ້ນ ລາວມັກກິນກະດູກ ແຕ່ວ່າປ້ອນໃຫ້ລາວ ເອົາຄຳໃຫຍ່ເນາະ. ແຊບ. ຊຸມເຈົ້າພາກັນຖືກ້ອງເດີ ຂ້ອຍຊິກິນເຂົ້າ. ຂ້ອຍຖ່າຍຂ້ອຍກິນເດີ ເບິດແລ້ວຂ້ອຍຊິເມືອແລ້ວບັດນີ້. ກິນເບິດປາເຈົ້າສອງຄົນ. ນີ້. ສຸດອີ່ຫຼີຄັບ. ມາ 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 ພີ່ນ້ອງເນາະ. ເວົ້າມັນຄຳເຂົ້າໃຫຍ່ເນາະ. ຄັບ ເອົາສາຍາມາໃສ່ເຮີ້ຍ ສາຍາມັນເວົ້າໜ້ອຍບໍ່? ເວົ້າມັນຄຳເຂົ້າໃຫຍ່. ສາຍານີ້ຄົນອື່ນເລີຍນະ. ໄດ້ແລ້ວ ນີ້ກໍ ກິນເຂົ້າທ່ຽງກັບສາວຜູ້ໄທເນາະ ມັນແຊບເນາະ ທ່ຽງນາ. ປົກກະຕິຢູ່ລາວເຮົານີ້ລະ ກັບເຂົ້າຕອນທ່ຽງນີ້ຂາດບໍ່ໄດ້ເລີຍ ແມ່ນອັນນີ້ແມ່ນບໍ່? ແມ່ນ ຕຳບັກຫຸ່ງ. ຕຳບັກຫຸ່ງນີ້ຕ້ອງມີທຸກເທື່ອທີ່ມາໄຮ່ມານາແມ່ນບໍ່? ແມ່ນ. ຢູ່ເຮືອນກໍກິນໄດ້ເນາະ ແບບນີ້ເນາະ. ກິນ. ເປັນເມນູທີ່ຂາດບໍ່ໄດ້ຄືນີ້ຄັບ ຕຳບັກຫຸ່ງຄັບ ສຸດຍອດ. ຖ້າມີປີ້ງປາຂ້ອນຍາມໜາວແຮງຊິແຊບເນາະ. ແຊບຄັບ ແຊບ. ກິນເຂົ້ານຳນ້ອງຄັບ ນ້ອງປັດຄັບ ປັດຊາ. ທ້ອງໄວ້ຫຼາຍເຕີບກັບເບົາຫວດຄັບ. ກໍຍັງມີຖື ຂະໜາດທ້ອງຫຼາຍເທື່ອຍັງມີຖື. ນີ້ໆໆ ທ້ອງຫຼາຍເທື່ອເນາະ ຈຳແບບເຮົາກຳລັງຢູ່ກັບນ້ອງເທື່ອແລກເນາະ ຈຳຊື່ນ້ອງບໍ່ໄດ້ທຸກຄົນ. ປັດຖາຖືນະ. ປັດຖາເນາະ ນ້ອງປັດຖາ ປັດກວດກໍໄດ້ ປະມານນັ້ນແຫຼະ. ເຮົານະຈຳຊື່ລາວໄດ້ຢູ່ ແຕ່ລາວນະຈຳເຮົາບໍ່ໄດ້ດອກວ່າເຈົ້າແມ່ນໃຜນະ. ເອີ ກໍຊິປະມານນັ້ນແຫຼະທຸກຄົນ. ກິນເຂົ້າກັບສາວຜູ້ໄທຄືເກົ່າຄັບ ພຽງແຕ່ວ່າປ່ຽນສະຖານທີ່ຈາກເມືອງເຊໂປນກາຍເປັນເມືອງອາດສະພອນຄັບ. ນ້ອງຕອບໃຫ້ແທນ ເພາະເຮົາຄິດເຖິງນ້ອງວ່າຈຳບໍ່ໄດ້ແທ້. ໂອ້ຍ ບໍ່ຕ້ອງລ້າງ ທີມງານນີ້ບໍ່ຕ້ອງລ້າງມື. ບ່າວມັນນີ້ກິນເຂົ້ານຳກັນຈັກເທື່ອບໍ່ເຄີຍເຫັນລ້າງມື. ບໍ່ລ້າງຈັກເທື່ອເລີຍ. ກໍຢາກຈັກບໍ່ເປັນຫຍັງອ້າຍ ແຕ່ບໍ່ລ້າງຄັບ. ລ້າງມືປຶບຫັນມາຢ້ານແນວກິນເບິດຫັ້ນນະ ກໍເລີຍລຸຍກ່ອນ. ລາວເຮັດແຕກວ່າຊັ້ນ ລາວວ່າໝູ່ເຮັດວ່າຊັ້ນ. ຍັງໂສດວ່າຊັ້ນ. ໝູ່ຜູ້ຍິງໝູ່ຜູ້ຊາຍ? ຜູ້ຍິງກັບຜູ້ຊາຍເຂົາຫຍອກກັນ. ໂອ້ ເອົາໆໆ ຊັ້ນ ຜູ້ຍິງກັບຜູ້ຊາຍຫຍອກກັນວ່າຊັ້ນ. ໂອ້ ສະແດງວ່າລາວຍັງໂສດອີ່ຫຼີນະທຸກຄົນເນາະ. ແມ່ນ ໂສດ 100% ເລີຍເນາະ. ໂອ້ ຍັງໂສດເນາະທຸກຄົນ. ໂຕ ສາວໄທງາມປານນີ້ຍັງໂສດໄດ້ຈັ່ງໃດເນາະບັດນີ້. ໂສດມື້ດຽວບໍ່ລະວະນີ້? ໂສດທຸກມື້. ໂສດທຸກມື້ເລີຍ. ໂສດທຸກມື້ເລີຍທຸກຄົນ ຟັງຊັດໆເນາະ ໂສດທຸກມື້ ລາວຍັງບໍ່ໄດ້ມີໃຜຕອນນີ້ນະ. ເຮັດຈັ່ງໃດ ຖ້າສົມມຸດວ່າມີຜູ້ໃດຜູ້ໜຶ່ງຢາກລົມເຈົ້ານະ ຕ້ອງເຮັດຈັ່ງໃດນີ້? ເບິ່ງໃຈກັນໄປກ່ອນ. ອໍ ເບິ່ງໃຈກັນໄປກ່ອນ. ອໍ ຖ້າໃຈຕົງກັນແລ້ວຈຶ່ງຄ່ອຍມາວ່າ. ໂອ້ ຕ້ອງໄດ້ຕິດຕໍ່ແລ້ວເນາະ. ມີເຟສມີຫຍັງຢູ່ບໍ່? ມີ. ອໍ ມີເນາະທຸກຄົນ. ຖ້າຜູ້ໃດສົນໃຈກໍຊີ້ແຫຼະເນາະ ເອົາເຟສເອົາຫຍັງ ເອົາລາຍມາຕິດຕໍ່ ກໍລົມນຳເພິ່ນໄດ້. ໃນຍາມເວລາວ່າງເຈົ້າກໍຊິມາຕອບເນາະ. ຖ້າບໍ່ວ່າງແມ່ນລົງໄປກ່ຽວເຂົ້າເນາະ. ແມ່ນ. ອໍ ຖ້າຜູ້ໃດວ່າງກໍມາກ່ຽວເຂົ້າຊ່ອຍລາວຊີ້ນະ. ຖ້າບໍ່ໄດ້ວ່າງອີ່ຫຼີ. ຕອນນີ້ລາວກໍກິນເຂົ້າແລ້ວ ກໍຊິລົງໄປນາຄືເກົ່າເດີທຸກຄົນເດີ. ດຽວເຮົາກໍຊິໄປເບິ່ງເພິ່ນກ່ຽວເຂົ້າເນາະ ເພາະວ່າລາເອັກແມ່ນກ່ຽວເຂົ້າບໍ່ເປັນເນາະ ຖະໜັດແຕ່ຫູດເນາະ. ບັດນີ້ຊິມາເບິ່ງວິທີເພິ່ນກ່ຽວເນາະ. ໃຜວ່າກ່ຽວເຂົ້າບໍ່ເປັນ ລາວກໍບໍ່ເຊື່ອເນາະ. ກິນເຂົ້າແລ້ວ ສາວປັດຖາກະຊິພາຍ່າງໄປນາເດີບັດນີ້ເດີ. ຊິໄປກ່ຽວເຂົ້າ ຫຼືວ່າມັດເຂົ້າ.